ດຸຄົນຂະຫຍັນເນາະ ທາງນ້ອງປັອບນີ້ກໍໄດ້ ຢູ່ເຮືອນກໍຕ້ອງຊ່ອຍຊ່າງເພິ່ນນຳພີ່ນ້ອງເອີຍເນາະ ຊ່ອຍເຮັດຢູ່ເຮັດກິນ ແລ້ວກໍມື້ນີ້ຜົນທົດສອບແຫຼະພີ່ນ້ອງເອີຍເນາະ ຖືວ່າໄດ້ເຫັນນຳກັນເນາະ. ນີ້ແຮງຢູ່ໃດ໋ພີ່ນ້ອງເອີຍເນາະ ແຮງຢູ່ ແຮງຢູ່ ພຸ້ນນະ ຄັກໆໆ ໂອ້ ນີ້. ມາພີ່ນ້ອງເນາະ ເປີດພາບມາບັດນີ້ກໍຊິຢູ່ບ້ານນ້ອງປັອບປີ້ອີກເທື່ອໜຶ່ງພີ່ນ້ອງເນາະ ມາກັບສາຍຝົນບາດນີ້ ໂອ້ຍ ພີ່ນ້ອງເນາະ ຕອນເຂົ້າມາລອບແລກຝົນຍັງບໍ່ໄດ້ຕົກພີ່ນ້ອງ ມາລອບນີ້ຕົກອີກແລ້ວເນາະ ຊ່ວງກຳລັງຊິບ່າຍໂມງພີ່ນ້ອງເນາະ ພຸ້ນນະ ຝົນຕົກລິນໆ ພີ່ນ້ອງ ຄືວ່າແຫຼະ ຍາມເພິ່ນແຫຼະເນາະ ຍາມຝົນແລ້ວພີ່ນ້ອງເນາະ ບໍ່ຕິເພິ່ນແຫຼະເນາະ ປາດໂທ້ ພີ່ນ້ອງເອີຍ ຂະໜາດວ່າຝົນຕົກເດ້ ຍັງອົບເອົ້າຢູ່ພີ່ນ້ອງ ຖືວ່າແບບສຸດໆເລີຍເນາະ. ໄປ ດຽວເຂົ້າໄປຫາທາງປັອບປີ້ເພິ່ນກ່ອນພີ່ນ້ອງເອີຍເນາະ. ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຜູ້ສູ່ຄົນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ມາຫາປັອບປີ້ອີກກ່ອນເນາະ. ນ້ອງປັອບນີ້ກໍບໍ່ໄດ້ຢູ່ບໍ່ໄດ້ເຊົາອີ່ຫຼີ ອັນນີ້ເນາະ. ຈັກເຮັດຫຍັງພຸ້ນນະ ປໍ ພີ່ນ້ອງເອີຍເນາະ. ສົງໄສເຮັດຢູ່ເຮັດກິນໃຫ້ຊ່າງບໍ່ນີ້ ປັອບນີ້ກໍໄດ້ເນາະ. ສະບາຍດີ. ໂດຍ ສະບາຍດີເດີປັອບເດີ. ເຮັດກິນໃຫ້ຊ່າງບໍ່? ໂດຍ ພີ່ນ້ອງເອີຍເນາະ ປີ້ງແນວແຊບເດ້ນີ້ເນາະ. ປ້າ ຄັກດີນີ້ພີ່ນ້ອງເນາະ. ແນວແຊບ ແນວແຊບພີ່ນ້ອງເນາະ. ອັນນັ້ນແມ່ນຫຍັງຊະນະ? ໜໍ່ໄມ້. ໜໍ່ໄມ້. ໂດຍ ຫາກະຕົ້ມ ຍັງບໍ່ຈືດຊ້ຳເນາະ. ໂດຍ ຂອງນ້ອງຊີໄປຫາຫາບໍ່? ແມ່ນ. ພີ່ນ້ອງເອີຍເນາະ ຄົນດຸຄົນຂະຫຍັນເນາະ ທາງນ້ອງປັອບນີ້ກໍໄດ້ ຢູ່ເຮືອນກໍຕ້ອງຊ່ອຍຊ່າງເພິ່ນນຳພີ່ນ້ອງເອີຍເນາະ. ຊ່ອຍເຮັດຢູ່ເຮັດກິນ ແລ້ວກໍຄັນວ່າມີ ກໍນ້ອງປັອບເພິ່ນກໍຊ່ອຍພີ່ນ້ອງເອີຍເນາະ. ເພິ່ນພັກກິນເຂົ້າທ່ຽງເນາະ. ໂດຍ ແຕ່ກໍບໍ່ທ່ຽງແຫຼະພີ່ນ້ອງ ໃກ້ຊິບ່າຍແຫຼະເນາະ. ຍັງອີກປະມານຈັກນາທີນີ້ກໍຊິບ່າຍໂມງແລ້ວພີ່ນ້ອງເອີຍເນາະ. ໂດຍ ດີອີ່ຫຼີເດ້ ເຮົາດັງໄຟແລ້ວເຮົາກໍ ຮະ ປີ້ງອີ່ຫຍັງກໍດີແຮງ. ແມ່ນແຫຼະ. ໂອ້ ນີ້ເສດມັນນີ້ເອົາມາໄວ້ດັງໄຟຄັກຄືຫຍັງນີ້ເນາະ. ນີ້ເປັນພວກນີ້ນະເນາະ. ໂດຍ ແບບວ່າເອົາມາ ຫຼືວ່າເອົາເຮັດຄາໂຕະຫຍັງກໍໄດ້. ໂດຍ ຄາເກົ້າອີ້ເດ້ປັອບ. ນີ້ ໂອ້ ດີເດ້ນີ້ພີ່ນ້ອງເອີຍ. ຊິເຮັດຕຽງໂຕໃຫຍ່ໃຫ້ບ່າວຕາລົງເດືອຍໃຫ້ແປງສອງສາມອັນ. ເຮັດຕຽງນັ່ງບໍ່? ໂດຍ ເຮັດຕຽງໃຫຍ່ເລີຍ. ໂອ້ ຄັກແລ້ວຊະເນາະ. ມັນເຫຼືອເດ້ 3 ເຊັນ 3 ແຜ່ນເຫຼືອ. ມັນກໍຊິປະມານນັ້ນ ເຫຼືອປະມານສ່ຳນັ້ນແຫຼະ 3 ແຜ່ນ 4 ແຜ່ນ. ໂດຍ ສູງສຸດຫັ້ນນະ. ເຈົ້າຊິເອົາເຮັດອັນນັ້ນບໍ່? ເຈົ້າຊິເຮັດຕຽງນັ່ງບໍ່? ໂດຍ. ໂອ້ ຄັກໆໆໆ ທາງນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ ວ່າຊິເອົາແປ້ນເນາະ ຈາກທີ່ເຫຼືອພີ່ນ້ອງ ປູ ອັນນີ້ປູເຮືອນລາວນີ້ແຫຼະພີ່ນ້ອງເອີຍເນາະ ເອົາມາເຮັດອັນຕຽງນັ່ງເນາະ ຢູ່ກ້ອງຕາລ່າງນີ້ເນາະ ປ້ອມເນາະ. ເອົາເນາະ ດຽວໃຫ້ນ້ອງປັອບເພິ່ນປີ້ງຊີ້ນກ່ອນພີ່ນ້ອງເອີຍ ດຽວຊິຂຶ້ນໄປເບິ່ງທາງເທິງອີກກ່ອນເນາະ. ຄືຊິບໍ່ດົນປານໃດຕິປີ້ງເນາະ ແປັບດຽວກໍໜ້າຊິສຸກແລ້ວເນາະ ປ້ອມເນາະ. ແມ່ນ. ໂອເຄ ຊະໄປຂຶ້ນໄປເທິງກ່ອນເດີ ປ້ອມເດີ ດຽວລົງມາໃໝ່ເດີ. ຝົນຕົກມາແຮງຂະໜາດເລີຍພີ່ນ້ອງເອີຍເນາະ ຕອນນີ້ເລີ່ມແຮງແລ້ວ ເລີ່ມແຮງແລ້ວພີ່ນ້ອງເອີຍເນາະ. ໄປ ຂຶ້ນໄປເບິ່ງນຳກັນພີ່ນ້ອງເອີຍເນາະ. ທາງພໍ່ເພິ່ນກະເນາະ ພາກັນກິນເຂົ້າຢູ່ພີ່ນ້ອງເອີຍເນາະ. ຮຶບ ປາຕະໂລະ ສະບາຍດີ. ໂດຍ ສະບາຍດີເດີ. ໂອ້ຍ ສະບາຍດີອີກເທື່ອໜຶ່ງ. ໂດຍ ສະບາຍດີ. ກິນເຂົ້າກັບຫຍັງເຈົ້າ? ແຈ່ວ. ລໍປີ້ງຊີ້ນນຳປັອບປີ້ຢູ່ເນາະ. ໂດຍ. ຈັກໜ່ອຍ ຈັກໜ່ອຍ. ອໍ ພີ່ນ້ອງເອີຍເນາະ ຄັກໆ ມາຖືກຈັງຫວະແບບ ຝົນຕົກໃສ່ເລີຍເຮືອນນ້ອງປັອບ ພີ່ນ້ອງເອີຍເນາະ. ຄືຊິແບບບໍ່ຮົ່ວດອກຝົນນະເນາະ. ຕິດຕັ້ງແລ້ວຮຽບຮ້ອຍເນາະ. ໂດຍ ພີ່ນ້ອງເອີຍ ນີ້ຮຽບຮ້ອຍ ປະຕູ ປະຕູໃຫຍ່ ພີ່ນ້ອງເອີຍເນາະ. ບັດເປີດອອກມັນຊິສ່ຳໃດພໍ່? ມັນໃດ? ວ່າອັນຂະໜາດປະມານ 70 ບໍ່? ໂດຍ ເອົາປະມານ 70 ກໍຊິຕົກປະມານສ່ຳນີ້ບໍ່ພໍ່? ເປີດໄດ້ ເປີດໄດ້. ນີ້ສົມມຸດວ່າເປີດນະ ນີ້ເດ້ 70 ຮອດ ໂອ້ຍ ຍັງເຫຼືອສ່ຳນີ້ບໍ່? ໂດຍ ສົມມຸດວ່າເອົາອອກມາເຫຼືອສ່ຳນີ້ເນາະ. ໂດຍ ໂດຍ ຫ່າງຈາກຕົ້ນເສົາປະມານສາມຂໍ້ ເກືອບສາມຂໍ້ມື ພີ່ນ້ອງເອີຍເນາະ. ສົມມຸດວ່າເຮົາແບລີເລາະຫັ້ນນະ ໄດ້ ບໍ່ເປັນຫຍັງດອກ ແບບວ່າ ຕົວນີ້ມັນແອນໄປເລີຍໄດ້ນີ້. ເວລາເຮົາເປີດແລ້ວມັນຊິຕິດນີ້ເລີຍເນາະພໍ່ເນາະ. ໂດຍ ມັນກາຍໄປເລີຍກໍໄດ້. ເພາະວ່າເຮົາບໍ່ໄດ້ໃສ່ອັນປະຕູກັນໝາຢູ່ແລ້ວເນາະ. ໂດຍ ແມ່ນ ໃສ່ປະຕູກັນໝາປິດບໍ່ໄດ້. ໄດ້ ໄດ້ບໍ່? ໄດ້ ໄດ້ຄືກັນເນາະ. ແຕ່ແບບປະຕູກັນໝາກໍເປີດຂ້າງນີ້. ໂອເຄ ກະແນວວ່າໄດ້ນະ ໃສ່ໃຫ້ເພິ່ນແດ່ວ່າ. ໄດ້ ເອົາເປີດມຸມນີ້ເນາະ. ໂດຍ ເອົາເປີດອອກມາມຸມນີ້ເນາະພໍ່ເນາະ. ອອກປະມານ ອັດໄວ້ ອັດຕົວນີ້ແລ້ວກໍເປີດຕົວນີ້ ເປີດຕົວນີ້ແລ້ວອັດຕົວນີ້ ແນວນັ້ນນະ ເປີດພ້ອມກັນ. ສົມມຸດວ່າເປີດພ້ອມກັນບໍ່ໄດ້ເນາະ. ບໍ່ໄດ້ແຫຼະ ເພາະວ່າມັນຈໍ້ເດ້. ໂດຍ ພີ່ນ້ອງເອີຍເນາະ ຖ້າເປີດປະຕູໃຫຍ່ແລ້ວກໍເປີດປະຕູອັນນ່າກັນໝານີ້ ແບບມັນຊິຕິດກັນເລີຍ. ໄດ້ ໄດ້ເບິດ. ໄດ້ກໍໄດ້ ພີ່ນ້ອງເອີຍເນາະ. ທາງ ໄດ້ ທາງນີ້ກໍຊິມາພີ້ເນາະພໍ່ເນາະ. ໂດຍ ປະມານພີ້ ພີ່ນ້ອງເອີຍເນາະ. ເພາະວ່າມັນບໍ່ກວ້າງປານໃດ ພີ່ນ້ອງເອີຍເນາະ. ແມັດໜຶ່ງມັນຊິກວ້າງປານໃດເນາະພໍ່ເນາະ. ແມ່ນ ແບ່ງປະມານເທົ່າໃດ 50 ເຊັນນີ້ກໍ ມັນກໍບໍ່ໄດ້ກວ້າງປານໃດ ຕຶກໆມານີ້ ພີ່ນ້ອງເອີຍເນາະ. ສົມມຸດວ່າອອກແມັດ 50 ນີ້ກຳລັງດີເລີຍເຮົາວ່າເນາະ. ໂດຍ ເຈົ້າວ່າບໍ່ພໍ່ເນາະ? ກວ້າງເດີພໍ່ເນາະ. ໂດຍ ແມ່ນ ຫຍັບອອກມາປະມານແມັດ 50 ນີ້ປະມານ ມັນກໍຊິຕົກພີ້ ແບບມັນບໍ່ຢາກແຂງ ແບບໄມ້ມັນຊິອ່ອນຕິ. ໄມ້ ໂດຍ ບັດແລ້ວເຫິງໆໄປມັນກໍຊິເຕີຍລົງ. ຄັນວ່າຄາງໂຕນັ້ນມັນໃຫຍ່ກໍໂອເຄຢູ່ເນາະພໍ່ເນາະ. ແມ່ນ ຕ້ອງໄດ້ໃສ່ເສົາ ແຕ່ໃສ່ເສົາອີກເນາະ. ໂດຍ ເຫັນບໍ່ ຂະໜາດສ່ຳນີ້ເຮົາຍ່າງຍັງຢາກຍືດໆເນາະ. ໂດຍ ໄມ້ໂຕນີ້ເນາະ ໄມ້ 5 ຄູນ 10 ພີ່ນ້ອງ ອັນນີ້ນະ ມຸມນີ້ນະ. ສ່ຳນີ້ກໍຂຶ້ນມາກໍໂອເຄແລ້ວເນາະ ຂຶ້ນມາບັນໄດ ຂຶ້ນມານີ້ຈວດເລີຍ ພີ່ນ້ອງເນາະ. ມື້ນີ້ຜົນທົດສອບແຫຼະ ພີ່ນ້ອງເນາະ ຖືວ່າໄດ້ເຫັນນຳກັນເນາະ. ນີ້ແຮງຢູ່ໃດ໋ ພີ່ນ້ອງເນາະ ແຮງຢູ່ ແຮງຢູ່. ພຸ້ນນະ ຄັກໆໆໆ ໂອ້ ນີ້ ພີ່ນ້ອງເອີຍເນາະ ຕົກໃສ່ໝ່ອງນີ້ພໍດີ ຄັກຢູ່ ບ້ານນ້ອງປັອບນະ ເວລາເທພື້ນນະ ມັນຈັ່ງໃດມັນກໍສູງກວ່າພື້ນດິນຢູ່ແລ້ວເນາະ. ເພິ່ນຖົມໝ່ອງນີ້ເດ້ ພີ່ນ້ອງເອີຍເນາະ ຄັກໆໆໆ ນີ້ ເລາະເບິ່ງນຳກັນເນາະ ເລາະເບິ່ງນຳກັນ ພີ່ນ້ອງເອີຍເນາະ ຖືວ່າແບບຮ້ອຍເລີຍນະ. ບໍ່ມີບ່ອນຍົດ ພີ່ນ້ອງເອີຍເນາະ. ໂອ້ ປີ້ງຊີ້ນນ້ອງປັອບປີ້ ອັນໃຫ້ບ່າວຕະໂລນີ້ຫອມແທ້ ອັນນີ້ເນາະ ຫອມກຸ້ມໆເລີຍ ພີ່ນ້ອງເອີຍ. ນີ້ມາມຸມນີ້ເນາະ. ເອົາ ຖືວ່າປອດໄພ ພີ່ນ້ອງເນາະ. ຊິໄດ້ແອ້ມຢູ່ບໍ່ມື້ນີ້ເນາະ? ແອ້ມບໍ່ໄດ້ດອກ ຝົນຕົກ. ບໍ່ແອ້ມເນາະມື້ນີ້ເນາະ. ແອ້ມບໍ່ໄດ້ ມັນຖືກນ້ຳແຮງອ່ອນເດ້. ໄມ້ນີ້ນະ ສາສະລານະ. ແຮງອ່ອນໄວ ມັນຈະຫັກໄວ. FC ເພິ່ນຄອມເມັນມາວ່າ ອັນນ່າ ຮ້ອງໃຫ້ຖືກແດ່ວ່າ ຕິດປາກແລ້ວວ່າຊັ້ນ ໄມ້ພາເຊີລາວ່າຊັ້ນ. ໄມ້ນີ້ມັນເປັນໄມ້ SCG ຈັ່ງໃດເນາະ ຊຸມເຮົາຕິດປາກເນາະ ກໍຕ້ອງຮ້ອງໄມ້ພາເຊີລາແຫຼະ ພີ່ນ້ອງເນາະ. ໄມ້ພາເຊີລາເນາະ ຖືກແລ້ວ ໄມ້ພາເຊີລາເນາະ. ອໍ ໄມ້ພາ SCG ໂອເຄ ພີ່ນ້ອງເອີຍເນາະ. ຕິດປາກ ພີ່ນ້ອງ ຕ້ອງຂໍໂທດຂໍອະໄພເນາະ. ເຫັນ FC ເພິ່ນຄອມເມັນມານະ ຢ່າຮ້ອງ ຮ້ອງສອງຊື່ແຫຼະເນາະ ພີ່ນ້ອງເນາະ. ໄມ້ SCG ໄມ້ພາເຊີລາກໍໄດ້ເນາະ. ເພາະວ່າເພິ່ນຂຽນຢູ່ຫັ້ນ ໄມ້ SCG ເດ້ເນາະ ພີ່ນ້ອງເນາະ. ຊົມເຮົາຊິມັກຮ້ອງ ນີ້ເດ້ ເພິ່ນຂຽນໄວ້ເດ້ ໄມ້ຜາ SCG ປາຕະໂລ ປາຕະໂລ ຮຽນຫ້ອງໃດ? ຮະ? ປາ ຮຽນໜັງສືຫ້ອງໃດ? ປ.5 ປ.5 ບໍ່? ໂດຍ. ອ່ານອອກຢູ່ບໍ່? ອອກ. ຂຽນຊື່ຕົວເອງເປັນຢູ່ບໍ່? ເປັນ ເປັນ. ຂຽນຊື່ບ່າວລາວສະຕູດິໂອເປັນບໍ່? ບ່າວລາວມີແບບໃດແດ່? ມີໂຕຫຍັງແດ່? ໂຕບ່າວລາວ ຊື່ລາວບໍ່? ແມ່ນ ບ່າວລາວ. ຊ່ອງຢູທູບເຮົາຊື່ບ່າວລາວສະຕູດິໂອ. ບໍ່ເຄີຍໃຊ້ໂທລະສັບເດ້. ບໍ່ ຂຽນເອົານີ້ ເຈົ້າສະກົດໃສ່ໂຕຫຍັງແດ່? ເອົາ ຊື່ຂ້ອຍນະ ເອົາ. ຊື່ຫຍັງ? ບ່າວລາວ. ບ່າວລາວ. ແມ່ນ. ໂຕ ບ ສະຫຼາ ໂຕ ວ ໂຕ ລ ສະຫຼາ ໂຕ ວ. ບ່າວລາວ. ມີຫຍັງອີກຢູ່ຂ້າງໜ້າໝ່ອງໂຕ ບ ນີ້? ໂຕ ບ ກໍສະຫຼາແຫຼະ. ສະຫຼາ ແລ້ວມີຫຍັງອີກບັດ? ໂຕ ບ ໂຕ ວ. ໂຕ ວ ຖືກ ຕ້ອງຂາດອີກໂຕໜຶ່ງ. ບ່າວ. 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 ຮະ? ເລກໄມ້ໂທ. ໄມ້ເອກແຫຼະ ຖືກແຫຼະ ໄມ້ເອກນະ. ສະຕູດິໂອ ຂຽນແບບໃດ ສະຕູ? ສະຕູ. ແມ່ນ. ກະໂຕ ຊ ສະຫຼາ. ຮະ? ສະຕູ ກະໂຕ ຊ. ໂຕ ຊ. ສະຫຼາ. ສະຫຼາ. ປະຕູ ກະໂຕ ຕ. ໂອເຄ. ສະລູ. ໂອເຄ. ປະຕູ. ໂອ. ໂອ. ແນວໃດ? ໂອ ກະສະໂລ ຕ. ໂອ້ ເກັ່ງ ເກັ່ງ ເກັ່ງ. ບ່າວຕະໂລນີ້ຜ່ານ ພີ່ນ້ອງເອີຍເນາະ. ຖືວ່າລາວໄດ້ໜັງສື ພີ່ນ້ອງ ລາວອ່ານໜັງສືອອກເນາະ. ໂດຍ. ໄດ້ຢູ່ ພີ່ນ້ອງເອີຍເນາະ ລາວເກັ່ງຢູ່ ເກັ່ງຢູ່ ບ່າວຕະໂລເພິ່ນເນາະ. ຮຽນຈົບ ປ.5 ເນາະ. ໂດຍ. ເກັ່ງ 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 ອ່ານອອກຂຽນເປັນກໍຖືວ່າເກັ່ງແລ້ວ ພີ່ນ້ອງເອີຍເນາະ. ບາງຄົນນະບໍ່ໄດ້ຮຽນເລີຍ ບາງຄົນນະ ໂດຍ ປ.1 ກໍຍັງບໍ່ໄດ້ເຂົ້າ ໂອ້ໂຫ ມີແຕ່ເອົານ້ອງຢ່າງດຽວ. ໂດຍ. ຢູ່ເຂດແຖວນີ້ນະເນາະ. ໂດຍ. ພີ່ນ້ອງເອີຍເນາະ ເພິ່ນໃຫຍ່ມາແລ້ວ ບາງຄົນກໍລ້ຽງແຕ່ນ້ອງຫັ້ນນະ ພໍ່ແມ່ປະໃຫ້ລ້ຽງນ້ອງແລ້ວກໍແລ້ວ ພີ່ນ້ອງເອີຍເນາະ. ໂດຍ. ຄືເຈົ້ານີ້ຄືໄດ້ເຂົ້າໂຮງຮຽນ? ຂ້ອຍເຂົ້າຢູ່ນຳລູກຢູ່ບ້ານດົກ. ຕັ້ງແຕ່ອາຍຸ 7 ປີໄປຢູ່. ກໍເລີຍໄດ້ເຂົ້າໂຮງຮຽນບ້ານດົງນີ້ບໍ່? ໂດຍ. ຖືວ່າໄປໃສມາໃສກໍບໍ່ຢ້ານເພິ່ນຫຼອກ ພີ່ນ້ອງເອີຍເນາະ. ໂດຍ. ອ່ານປ້າຍໄດ້ເນາະ. ໂດຍ. ໄປສະຫວັນຈັກເທື່ອແລ້ວ? ຍັງບໍ່ໄປ. ສະຫວັນນະເຂດນີ້ເຄີຍໄປຈັກເທື່ອ? ບໍ່ເຄີຍໄປບໍ່? ບໍ່. ບໍ່ເຄີຍເລີຍ. ໂດຍ. ຫາກກະລົງໄປເອົານ້ອງເຊໂນຫັ້ນແຫຼະ. ຮອດແຕ່ເຊໂນບໍ່? ໂດຍ. ສະຫວັນນີ້ຍັງບໍ່ຮອດ? ໂດຍ. ຄິດວ່າຮອດແລ້ວຍັງເນາະ. ໂດຍ. ມີໂອກາດໄປທ່ຽວສະຫວັນນະເຂດເດີ. ໂດຍ. ໄປຢູ່ບໍ່? ອ້າຍເຄີຍຊວນໄປຢູ່ ແຕ່ວ່າຂ້ອຍບໍ່ກ້າໄປ ບໍ່ມີເງິນ. ບໍ່ມີເງິນແລ້ວບໍ່ກ້າໄປ. ໂດຍ. ເດ້ ນີ້ໄດ້ເງິນເຮັດວຽກນີ້ກໍໄປແຫຼະ ຈ້າງຄ່າລົດ 200,000. ສົ່ງເຂົາເຮັດວຽກ. ສົ່ງໃຜ? ສົ່ງເອື້ອຍອີປັດ ເປັນໃນລາວ ຢືມເງິນໄປເອົານ້ອງ. ຢືມເງິນເທົ່າໃດ? 4 ລ້ານ. ຢືມເງິນນຳເພິ່ນ 4 ລ້ານ. ໂດຍ. ໄປເອົານ້ອງເຈົ້າມາຫາບໍ່? ໂດຍ. ແລ້ວກໍ ທະຍອຍຈ່າຍເພິ່ນບໍ່? ໂດຍ. ແບບວ່າບໍ່ໄດ້ຈ່າຍເພິ່ນເບິດຕິ ແບບວ່າເຮົາມີ ບັດເຮົາມີເຮົາຈຶ່ງຈ່າຍເພິ່ນລະວະ? ໂດຍ. ມີກ່ອນຈຶ່ງໃຫ້. ບໍ່ມີກໍຕິດຢູ່ຫັ້ນແຫຼະ ແນວນັ້ນ. ເປັນໃດນ້ອງເຈົ້າຕອນນີ້? ກໍດີຢູ່. ດີຢູ່ລະວະ ບໍ່ໄດ້ໄປຫຍຸ້ງຫຍັງລະວະ? ໂດຍ. ພີ່ນ້ອງເອີຍເນາະ. ບໍ່ ຂ້ອຍກໍພາລາວເຂົ້າພະເຢຊູອີກ. ເຈົ້າເຂົ້າຄຣິດບໍ່? ໂດຍ. ວັນອາທິດເຈົ້າບໍ່ໄດ້ມາຕິເຮັດວຽກ? ໂດຍ. ມາໄດ້ບໍ່ ຫຼືວ່າບໍ່ໄດ້ມາ? ບໍ່ມາແລ້ວ. ຕ້ອງຢຸດກ່ອນເນາະ. ໂດຍ. ຄືແບບທີມຊ່າງນີ້ມີຄົນເຂົ້າເບິດບໍ່ພໍ່? ເຂົ້າຄຣິດບໍ່ໄດ້ມີຄົນເຂົ້າຕິ? ມີແຕ່ບ່າວຕະໂລະນີ້ລະວະ? ໂດຍ. ເຂົ້າເພື່ອປ້ອງກັນໃຫ້ນ້ອງນະ ຢ້ານນ້ອງໄປທົ່ວທີບຄືເກົ່າ. ກໍເລີຍເຂົ້ານີ້. ເອົາ ກໍດີແລ້ວ ອັນນ່າ ພາເພິ່ນເຂົ້າໄປແບບ ເຂົ້າຄຣິດຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ບາງຄົນກໍແບບເຊື່ອຖືເນາະ. ໂດຍ. ແບບວ່າໃຫ້ພະເຈົ້າເພິ່ນ ຮັກສາວ່າຊັ້ນຊະ ພີ່ນ້ອງເອີຍເນາະ. ເຂດແຖວນີ້ກໍເຂົ້າຫຼາຍຢູ່ ແຖວບ້ານນ້ອງປັອບນີ້ເນາະ. ໂດຍ. ແຕ່ວ່ານ້ອງປັອບນ້ອງແປັບນີ້ເພິ່ນເຂົ້າເບິດເລີຍເດ້ ພີ່ນ້ອງເອີຍ. ຢູ່ບ້ານນີ້ກໍແຕ່ກີ້ພຸ້ນເຂົ້າສານ ທົ່ວກໍບ້ານນີ້ກ່ອນແຫຼະເຂົ້າ ເຂົາຄິດໄດ້. ໂດຍ. ມັນຈຶ່ງມີເຮືອນສ້າງເດ້ ເຮືອນເຂົາຮ້ອງເພງ. ເຈົ້າກໍຮ້ອງແມ່ນບໍ່ ຮ້ອງເພງ? ຍັງເລີຍ ຍັງບໍ່ຮູ້ເລີຍຂ້ອຍ. ເຈົ້າເຂົ້າປີໃດ? ຫາກະ 5 ມື້ນີ້. ເຂົ້າຄິດນີ້ໄດ໋. ໂດຍ. 5 ມື້. ໂດຍ. ອໍ ຄິດວ່າ ຍັງບໍ່ຮູ້ຫຍັງ. ອໍ ເຂົາຄິດວ່າເຈົ້າເຂົ້າແຕ່ດົນແລ້ວ ກໍຫາກະເຂົ້າເນາະ. ໂດຍ. ມັນຕ້ອງອັນນັ້ນເດ້ ເຮົາຕ້ອງອັນນັ້ນນະໃຫ້ໄດ້ຫັ້ນນະ. ໂດຍ. ຖ້າເຮົາເຮັດບໍ່ໄດ້ກໍ ມັນກໍຄືເກົ່າ ສ່ຳເກົ່າຫັ້ນນະ. ແຕ່ຍັງນ້ອຍກໍເຂົ້າຢູ່ ສອງເທື່ອນີ້ນະ. ເຄີຍເຂົ້າເນາະ ເຂົ້າອອກ ເຂົ້າອອກແມ່ນບໍ່? ບໍ່ໄດ້ອອກ ແຕ່ນ້ອຍຫັ້ນເຂົ້ານຳພໍ່. ເຂົ້ານຳພໍ່. ໂດຍ ພັດພໍ່ເສຍ ພໍ່ເສຍແລ້ວ ບໍ່ມີໝ່ອງຢູ່ ບໍ່ມີໝ່ອງຢູ່ ໄປຢູ່ນຳແມ່ ແມ່ບໍ່ໄດ້ຖືໂຕນີ້ເດ້. ແມ່ບໍ່ໄດ້ເຂົ້າຄິດຄືກັນ ກໍເລີຍໄດ້ອອກບາດນີ້ເນາະ. ໄດ້ອອກ. ບໍ່ມີໃຜເບິ່ງແຍງ. ແບບນັ້ນເນາະ. ໂດຍ. ນ້ອງປັອບປີ້ງສຸກແລ້ວບໍ່ ຊີ້ນບ່າວຕະໂລະນີ້ ພີ່ນ້ອງເອີຍເນາະ. ໄປຊະ ດຽວລົງໄປເບິ່ງນ້ອງປັອບກ່ອນເດີ ບ່າວຕະໂລະເດີ. ໂດຍ. ເນາະ ໃຫ້ບ່າວຕະໂລະເພິ່ນອັນນີ້ກ່ອນ ພີ່ນ້ອງເອີຍ ພັກຜ່ອນຈັກເລັກຈັກນ້ອຍ ດຽວກິນເຂົ້າອີກຮອບໜຶ່ງແລ້ວກໍ ໂອ້ ພີ່ນ້ອງເອີຍເນາະ ເຮັດວຽກຕໍ່ເນາະ. ນີ້ ຝົນແຮງຢູ່ເດ້ ພີ່ນ້ອງເອີຍເນາະ ທາງບ້ານນ້ອງປັອບປີ້ເພິ່ນນີ້ກໍໄດ້ ຫຼັງຄາເນາະ ແບບວ່າລອຍເລີຍ ພີ່ນ້ອງເອີຍເນາະ. ບໍ່ຕ້ອງຢ້ານ ຝົນຕົກຟ້າລົງກໍສ່ຳຊິນອນເນາະພໍ່ເນາະ. ໂດຍ. ສະດວກສະບາຍແຫຼະບາດນີ້ເນາະ ຕ່າງຈາກເຮືອນຫຼັງນີ້ແຫຼະພີ່ນ້ອງ ນີ້ເນາະ. ຖືວ່າສົມບູນເນາະ ພີ່ນ້ອງເອີຍ. ຄັນວ່າເຮັດແລ້ວນີ້ສ່ຳຊິຢູ່ບາດນີ້ເນາະ ເຮືອນນ້ອງປັອບປີ້ເພິ່ນ ພີ່ນ້ອງເອີຍເນາະ. ໄປລົງກ່ອນພີ່ນ້ອງເອີຍ ອຶບ ອຶບ ອຶບ. ໂອ້ຍ ນັ່ງເຝົ້າປີ້ງຊີ້ນ ບໍ່ແມ່ນເຫງົານອນລະບໍ່ນີ້ເນາະ ທາງປັອບປີ້ນີ້ກໍໄດ້ ພີ່ນ້ອງເອີຍເນາະ. ສຸກແລ້ວບໍ່ປັອບ? ໃກ້ແລ້ວນີ້ເນາະ. ເລີ່ມແຫ້ມແລ້ວພີ່ນ້ອງ ເລີ່ມເຫຼືອງແລ້ວ. ໂອ້ ເປັນຕາແຊບແທ້ນີ້ເນາະ. ເຈົ້າກໍກິນເຂົ້າແລ້ວບໍ່ ປັອບປີ້? ຍັງບໍ່? ບໍ່ຫິວບໍ່? ກະບໍ່ທັນຢາກ ຂ້ອຍ ບໍ່ທັນຢາກ ຍາມໃດກໍໄດ້ໂລດ. ເຈົ້າຍາມໃດກໍໄດ້. ໂດຍ. ຢ້ານທາງພໍ່ຊ່າງແລ້ວຊິເມື່ອຍ. ບໍ່ ຢ້ານເພິ່ນຫິວເຂົ້າຕິ? ໂດຍ. ອ້າຍກໍມີແຕ່ຊິອອກໄປຫາຮັບປະທານອາຫານແຫຼະ ກໍໄດ້ເນາະ. ໂດຍ ຂອບໃຈເດີ. ຫິວເຂົ້າຄືກັນແຫຼະ. ໂດຍ ແລ້ວກໍຂໍຂອບບຸນຂອບຄຸນທາງ FC ແລະທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍເຈົ້າພອນເດີ. ເມື່ອຍບໍ່? ບໍ່ເມື່ອຍ. ບໍ່ເມື່ອຍເນາະ. ໂດຍ. ຢ້ານວ່ານັ່ງຜິງໄຟແລ້ວຢ້ານຮ້ອນເດ້. ຮ້ອນອົບເອົ້າເນາະພີ່ນ້ອງເນາະ. ໂດຍ. ຝົນຕົກກໍຍັງຮ້ອນຢູ່ເດ້ ປັອບປີ້ເອີຍເນາະ. ມື້ແລງດຽວຈັ່ງເຂົ້າມາອີກເທື່ອໜຶ່ງພີ່ນ້ອງເນາະ. ຄືວ່າທາງພໍ່ຊ່າງເພິ່ນວ່າຄືຊິບໍ່ໄດ້ແອ້ມມື້ນີ້ ເພາະວ່າຝົນມັນຕົກແລະ ຢ້ານໄມ້ພາສາລາມັນປຽກມັນຫຍັງມັນ. ໂອ້ ໂດຍ ໂດຍ ບ່າວຕະໂລະເນາະ. ເອົາ ພີ່ນ້ອງຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຂອບຄຸນຫຼາຍໆເດີທີ່ມາຮັບຊົມຄລິບ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ເນາະ ຂໍຕົວແລ້ວ ພໍ້ກັນໃໝ່ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເບິ່ງທາງນີ້ກະງາມ ເບິ່ງແນວໃດກະງາມ ເຮືອນນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ໄປ ພໍ້ກັນໃໝ່ເດີພີ່ນ້ອງ.